ວັດຕາແລວເກົ່ານີ້ກໍໜ້າຈະເປັນວັດທີ່ວ່າສວຍສົດງົດງາມແບບຫໍປາສາດລາຊະວັງ. ໄມ້ທີ່ເອົາມາສ້າງນີ້ເປັນໄມ້ທີ່ແຂງແກ່ນ ເປັນໄມ້ທີ່ວ່າເນື້ອແຂງທີ່ສຸດ. ຢູ່ທາງດ້ານໜ້ານີ້ອາດຈະເຮັດພິທີອັນໃດອັນໜຶ່ງ. ໜ້າຕາເປັນຜູ້ຍິງ 19N2 ແລ້ວຂ້ອຍໄດ້ມາສຳຜັດຕົວຈິງ ສິບປາກເວົ້າບໍ່ຕໍ່ຕາເຫັນ. ໄມ້ຕົວນີ້ກໍຊິແມ່ນໄມ້ແຕ່ກ່ອນພຸ້ນ ໄມ້ນີ້ອາດຈະຖືກລະເບີດທີ່ໃນສະໄໝກ່ອນ ແລະເຮັດໃຫ້. ເວລາເຂົ້າຂົວ ໂອ້ຍ ຂົວກໍອັນຕະລາຍນະ. ເວລາເຂົ້າຂົວນີ້ກໍຕ້ອງມີຄວາມລະມັດລະວັງ ເພາະວ່າຂົວນີ້ມັນມີປ່ອງທີ່ຫ່າງນະ ຖ້າວ່າລົດຈັກຈະຕົກລົງໄປແລ້ວລຽບຮ້ອຍເລີຍພີ່ນ້ອງ. ຂົວແຕ່ສ້າງຕັ້ງແຕ່ສະໄໝກ່ອນພຸ້ນ. ຕອນນີ້ຂ້ອຍມາຮອດບ້ານຕາແລວເກົ່າ ແລ້ວກໍມາຮອດສະຖານທີ່ວັດບ້ານຕາແລວເກົ່າ. ອັນນີ້ແມ່ນວັດບ້ານຕາແລວເກົ່ານີ້ ເປັນວັດທີ່ວ່າເກົ່າແກ່ທີ່ສຸດ. ພີ່ນ້ອງຈະສັງເກດເຫັນວ່າປະຕູທາງເຂົ້ານີ້ມີລວດລາຍສິລະປະ ແລະ ມີດິນຈີ່ທີ່ເຮັດໄວ້ນີ້ຫຼາຍຮ້ອຍປີແລ້ວ. ຖ້າວ່າສ້າງໄວ້ໃນສະໄໝກ່ອນທີ່ມັນສຳເລັດຮູບ ວັດຕາແລວເກົ່ານີ້ກໍໜ້າຈະເປັນວັດທີ່ວ່າສວຍສົດງົດງາມແບບຫໍປາສາດລາຊະວັງ. ສ່ວນດິນຈີ່ຫັ້ນນະ ທີ່ສ້າງຂຶ້ນໃນສະໄໝກ່ອນ ຈະເປັນດິນຈີ່ທີ່ກ້ອນແຂງໆ ກ້ອນແຂງໆ ກ້ອນທີ່ວ່າບໍ່ມີຮູຫັ້ນນະ. ຂ້ອຍກໍເຄີຍເຫັນທີ່ຫຼາຍໆຄົນໂພສລົງ ເຫັນຢູ່ໃນຮູບ ຢູ່ໃນໂຊຊຽວມີເດຍ ກໍຄືເປັນວັດທີ່ສວຍງາມວ່າຊັ້ນເນາະ ແລະ ຂ້ອຍກໍໄດ້ມາສຳຜັດດ້ວຍຕົວຂອງຂ້ອຍເອງ ກໍຄືໄດ້ຈັບແທກ. ເຫຼັກແບບນີ້ແມ່ນເພິ່ນໄດ້ຄ້ຳໄວ້ເພື່ອບໍ່ໃຫ້ມັນຊຸບ. ສະກ່ອນຢູ່ທາງໃນນີ້ມີຫຍັງແດ່? ຊິບໍ່ໄດ້ເຂົ້າເນາະ. ຢູ່ທາງໃນນີ້ກໍມີສິລະປະລວດລາຍຢູ່ທາງເທິງນີ້ແມ່ນເຮັດດ້ວຍໄມ້ ແລະ ກັບດິນຂໍ ແລະ ຢູ່ທາງໃນນີ້ກໍຄືຊິແມ່ນເພິ່ນມີການນອບໄຫວ້ບູຊາ. ສັງເກດເບິ່ງເສົາທີ່ເຮັດໃນສະໄໝນັ້ນ ຄົນເກົ່າໆ ເຂົາເຈົ້າເຮັດເສົາກໍຕ້ອງເປັນເສົາທີ່ໃຫຍ່ທີ່ສຸດ ເຮັດດ້ວຍດິນຈີ່ ແລະ ໄມ້ທີ່ເອົາມາສ້າງນີ້ເປັນໄມ້ທີ່ແຂງແກ່ນ ແມ່ນໄມ້ທີ່ວ່າເນື້ອແຂງທີ່ສຸດ ຍາກທີ່ຈະດອກ ແລະ ກະຜຸພັງນີ້. ຄົນສະໄໝກ່ອນເຂົາເຈົ້າຈະເລືອກເອົາເປັນແບບນັ້ນ ເລືອກເອົາໄມ້ທີ່ແຂງມາເຮັດ. ແລະ ດິນຈີ່ບາງອັນກໍຈະຜຸພັງໄປໝົດແລ້ວຕອນນີ້. ມັນບໍ່ແມ່ນຜຸພັງຍ້ອນການເສື່ອມສະພາບ ມັນຜຸພັງຍ້ອນການຖືກທຳລາຍ. ປະຕູທາງເຂົ້າ ແລ້ວກໍມີຕົ້ນມ່ວງ. ຢູ່ທາງດ້ານໜ້ານີ້ອາດຈະເຮັດພິທີອັນໃດອັນໜຶ່ງ. ນີ້ ອາດຈະເຮັດພິທີອັນໃດອັນໜຶ່ງບໍ ເພາະວ່າມັນຈະເປັນຄືກັບອຸໂມງທີ່ເຂົ້າໄປຫັ້ນ ຫຼືອາດຈະແມ່ນທາດບໍ່ ອັນນີ້ຂ້ອຍບໍ່ໝັ້ນໃຈວ່າມັນແມ່ນຫຍັງກັນແທ້. ກໍມີຮູບສິງ ຮູບສິງ ແລະໜ້າຕານີ້ເປັນ ໜ້າຕາເປັນຜູ້ຍິງ ໜ້າຕາເປັນຜູ້ຍິງ ແລະກະໂຕນີ້ແມ່ນຮູບສິງໜ້າຕາເປັນຜູ້ຍິງ ແລະເປັນມືຄົນເນາະ 19N2 ບໍ່ຮູ້ວ່າ 19N2 ນີ້ແມ່ນຫຍັງ ໃນປີສ້າງຕັ້ງຂຶ້ນບໍ່ ແລະອັນນີ້ກະເປັນຮູບຂອງໝູບໍ່ ອາດຈະເປັນຮູບໝູ ອັນນີ້ກະເປັນຮູບຜູ້ຍິງ ຕົນໂຕເປັນສິງ ຫຼືວ່າຍັກບໍ່ ມັນຕ້ອງມີຄວາມໝາຍອັນໃດອັນໜຶ່ງຢູ່ນີ້. ແລະແຕ່ລະບ່ອນ ແຕ່ລະທາງເຂົ້າກໍຈະມີຮູບພະຍານາກ ເພາະວ່າຄົນລາວເຮົາມີຄວາມເຊື່ອກ່ຽວກັບສາສະໜາພຸດເນາະ ມີຮູບພະຍານາກ ມີຮູບເງືອກຈັບປາ ລວດລາຍທີ່ສວຍງາມຂອງສີມືຂອງຄົນລາວ. ແລະມັນກໍຜ່ານມາຫຼາຍຍຸກຫຼາຍສະໄໝ ກໍເຮັດໃຫ້ລວດລາຍຕ່າງໆນະ ຄ່ອຍເສື່ອມສະຫຼາຍຫາຍໄປ. ຢູ່ດ້ານເທິງນີ້ເພິ່ນມຸງຄືວ່າຂ້ອຍເວົ້າແຫຼະ ມຸງກໍຄືຕ້ອງເອົາດິນ ເອົາດິນຈະຄືແບບດິນຈີ່ນະ ເປັນດິນຂໍທີ່ມຸງ. ອັນນີ້ອາດຈະແມ່ນຮອຍແຈກ ແຕ່ໂຕນີ້ຄິດວ່າອາດຈະເປັນສິມ ສິມເກົ່າ ແລະມີຕົ້ນໂພເກີດຂຶ້ນຢູ່ທາງກາງຫັ້ນ. ໜ້າຈະເປັນສິມ ແລະກະເປັນສິ່ງທີ່ມະຫັດສະຈັນທີ່ມີຕົ້ນໂພເກີດຢູ່ທາງກາງຂອງສິມເນາະ. ແລະຂ້ອຍໄດ້ມາສຳຜັດຕົວຈິງ ສິບປາກເວົ້າບໍ່ທໍ່ຕາເຫັນ ສິບຕາເຫັນກໍບໍ່ທໍ່ມືຄ້ຳ. ດັ່ງນັ້ນ ພີ່ນ້ອງຕ້ອງມາສຳຜັດດ້ວຍຕົວເອງ. ນີ້ມີຮູບພະຍານາກ ມີຮູບພະຍານາກ ແລະອາດຈະແມ່ນຮູບພະຍານາກອີກອົງໜຶ່ງຢູ່ນີ້. ໄມ້ໂຕນີ້ກໍຊິແມ່ນໄມ້ແຕ່ກ່ອນພຸ້ນ ໄມ້ນີ້ນະ ສ້າງຕັ້ງຂຶ້ນ. ເອົາ ຂໍຂຶ້ນແດ່ເດີ ຂໍອະນຸຍາດຂຶ້ນກ່ອນ. ກໍຂໍອະນຸຍາດໃສ່ໝວກພ້ອມ ເພາະວ່າມັນແດດເນາະ ຄັນຊິປະໝວກໃຫ້ມັນແດດ ໜ້າແຫມໝົດ. ຂໍອະນຸຍາດຂຶ້ນມາເບິ່ງທາງເທິງນີ້ຊະກ່ອນ. ດິນຈີ່ກໍບາງອັນກໍຈະຫັກ ຈະຜຸພັງລົງມາ ແລ້ວກໍຕົ້ນໂພກໍເກີດຢູ່ທາງກາງ ແລ້ວກໍມີປະຊາຊົນບໍ ຫຼືຍາຄູຍາຊານເອົາຜ້າມາມັດໄວ້ ອາດຈະແມ່ນສິມແຫຼະຢູ່ບ່ອນນີ້. ຖ້າວ່າຜູ້ໃດຮູ້ວ່າສະຖານທີ່ບ່ອນນີ້ແມ່ນສິມ ຫຼື ຮອຍແຈກ ກໍໃຫ້ຄຳແນະນຳຄອມເມັນຢູ່ໃຕ້ວິດີໂອແດ່ເດີ ເພາະວ່າຂ້ອຍກໍມາທ່ຽວ ແລະ ມາເບິ່ງວັດຕາແລວເກົ່າ ກໍບໍ່ໄດ້ຮູ້ຂໍ້ມູນຢ່າງລະອຽດ ກໍຮູ້ຂໍ້ມູນແບບດາວໆ ອ່ານຕາມເວັບໄຊ ອ່ານຕາມທີ່ເຂົາເຈົ້າໂພສຢູ່ທາງມີເດຍ. ບາດນີ້ຊິພາພີ່ນ້ອງຍ່າງມາເບິ່ງກຳແພງມັນ. ກຳແພງຄົນໃນສະໄໝກ່ອນນີ້ເຮັດກຳແພງທີ່ໃຫຍ່ ສັງເກດ ເປັນຄືບ ເຫັນບໍ່? ກຳແພງໃຫຍ່ເປັນຄືບ ອ້ອມວັດ. ກໍມີຕົ້ນໄມ້ ຕົ້ນມ່ວງທີ່ໃຫຍ່. ໂຕອັນນີ້ກໍບໍ່ຮູ້ວ່າມັນແມ່ນຫຍັງ ອາດຊິແມ່ນກຳແພງເຂົ້າໄປຢູ່ທາງດ້ານໃນຮອຍແຈກ ແລ້ວກໍສິມນີ້. ໂຕນີ້ຄືກັນ ຖ້າວ່າຜູ້ໃດຮູ້ວ່າມັນແມ່ນຮອຍແຈກ ຫຼື ສິມ ກໍຄອມເມັນໃຫ້ແດ່ ຄອມເມັນໃຫ້ຄຳແນະນຳຢູ່ໃຕ້ວິດີໂອນີ້ເດີພີ່ນ້ອງເດີ. ໂຕນີ້ກໍບໍ່ຮູ້ ບໍ່ໝັ້ນໃຈເທື່ອວ່າມັນແມ່ນຫຍັງ ແລະ ອັນນີ້ກໍເຊັ່ນດຽວກັນ ຂ້ອຍຄິດວ່າແມ່ນກຳແພງທີ່ເປັນທາງເຂົ້າຫັ້ນ ເປັນກ້ອນດິນຈີ່ທີ່ວ່າຖືກທຳລາຍນະ ຢັງຢາຍຢູ່ຕາມເດີ່ນຂອງວັດຕາແລວເກົ່າ. ຖືກຢັງຢາຍໄວ້ ເປັນກ້ອນດິນ ກ້ອນດິນຈີ່ ອາດຈະຖືກລະເບີດຄືໃນສະໄໝກ່ອນ ແລະ ເຮັດໃຫ້ດິນຈີ່ນີ້ຜຸພັງແຕກສະຫຼາຍອອກມາ. ຢູ່ດ້ານນອກນີ້ຄືເປັນຕູບເປັນຫຍັງ ອາດຈະມີຄົນຢູ່ ຍາຄູບໍ່? ອາດຈະແມ່ນຍາຄູມາຢູ່. ແລະ ຢູ່ທາງດ້ານນີ້ກໍໜ້າຈະແມ່ນຫ້ອງນ້ຳທີ່ສ້າງຂຶ້ນໃນສະໄໝກ່ອນ. ອາດຈະເປັນຫ້ອງນ້ຳ. ໃນຕອນນີ້ເສຍດາຍທີ່ຖືກທຳລາຍໄປແລ້ວ. ມີຫ້ອງນ້ຳໜຶ່ງ ສອງ ສາມ ອາດຈະເປັນຫ້ອງນ້ຳຜູ້ຍິງ ຫ້ອງນ້ຳຍາຄູ ຫຼື ຫ້ອງນ້ຳແມ່ຂາວບໍ ກໍຖືກທຳລາຍເຊັ່ນກັນ. ໃນເວລາເຮັດ ໃນເວລາກໍ່ນີ້ ເຂົາເຈົ້າຈະແກະສະຫຼັກຂວັດລາຍກໍບໍ່ປານໃດເນາະ ເຂົາເຈົ້າຂວັດລາຍ. ພາພີ່ນ້ອງຍ່າງມາທາງຫຼັງ ດ້ານຫຼັງ. ອັນນີ້ກໍຈົນວ່າຊິຫຼຸດອອກໄປ. ຖ້າວ່າບໍ່ຖືກທຳລາຍ ວັດດັ່ງກ່າວນີ້ກໍຈະເປັນວັດທີ່ສວຍສົດງົດງາມ ແລະ ເປັນວັດທີ່ສັກກາລະບູຊາຂອງອອກຕົນຍາດໂຍມ ຫຼື ຄົນລາວເຂົ້າມານັບຖືຢູ່ແລ້ວ, ແຕ່ວ່າມັນໄດ້ຖືກທຳລາຍໄປແລ້ວ. ເພາະວ່າຜ່ານຫຼາຍຍຸກຫຼາຍສະໄໝ ກໍຈະເຮັດໃຫ້ມີການເກີດຫີນເກີດໄຄຂຶ້ນ. ແລະກະອັນນັ້ນມັນເປັນຮູບ ຄືຮູບສັດ ແລະມີເກັດ ອາດຈະເປັນລິ້ນບໍ ຂ້ອຍກໍບໍ່ຮູ້ຄືກັນໂຕນີ້ເນາະ. ກໍມີດິນຈີ່ ແລະກະປະຕູທາງອອກໂຕນີ້ກໍໄດ້ຖືກທຳລາຍໄປແລ້ວ. ແລ້ວກໍມີຮູບດອກໄມ້ ຮູບຄຸດບໍ ປະຕູທາງເຂົ້າ. ແລະມາຮອດນີ້ກໍຖືວ່າພາພີ່ນ້ອງມາເບິ່ງວັດບ້ານຕາແລວເກົ່າໄດ້ຈົບລົງສ່ຳນີ້. ຖ້າວ່າຜູ້ໃດຢາກແນະນຳ ຢາກໃຫ້ຄວາມຮູ້ກ່ຽວກັບປະຫວັດຄວາມເປັນມາຂອງບ້ານຕາແລວ ຂໍຈົບຄລິບໄວ້ສ່ຳນີ້ສາກ່ອນ.